ເຄທຸກຄົນ ໂອເຄ ມື້ນີ້ເຮົາກໍມີໂອກາດໄດ້ມາແວະບັນທຶກພາບເນາະ. ພໍດີມາວຽກກໍເລີຍມາແວະໜ້ອຍໜຶ່ງ ບ້ານນາບໍ່ເດີທຸກຄົນເດີ. ດຽວຈະພາທຸກຄົນໄປຍ່າງເລາະບ້ານນາບໍ່ເນາະ ເຊິ່ງເປັນໝູ່ບ້ານທີ່ຂຶ້ນກັບເມືອງເຊໂປນ ເປັນໝູ່ບ້ານໃຫຍ່ເດ້ທຸກຄົນເດ້. ຖາມເຂົາເຈົ້າເນາະ ຄົນພື້ນຖານວ່າ400 ກວ່າຫຼັງຄາພຸ້ນ. ອັນນີ້ຄືຈຸດປາຍທາງເຂົ້າວິລາເນາະ. ໂອເຄທຸກຄົນ ດຽວເຮົາຊິພາທຸກຄົນໄປເລາະບ້ານນາບໍ່ເດີ. ປ້າຍບ້ານນາບໍ່ເນາະ ບ້ານນາບໍ່ເປັນທາງເຂົ້າ. ດຽວຊິພາທຸກຄົນໄປຊົມນຳກັນ. ເອີ ລົດໂດຍສານ ມັນບໍ່ແມ່ນ ລົດສອງແຖວ. ໄປທຸກຄົນ. ຈຸດນີ້ກໍຈະເປັນຈຸດພັກລົດເນາະ ຂອງບໍລິສັດ ລົດບັນທຸກຈະມາແວ່ພັກຢູ່ນີ້. ເຮົາກຳລັງເດີນທາງຍ່າງເຂົ້າມາທາງໃນໝູ່ບ້ານເນາະ ເຊິ່ງຈະເປັນຖະໜົນ 28A ເນາະ. ຈຸດນີ້ຈະເປັນຈຸດເລີ່ມຕົ້ນເນາະ ບ້ານນາບໍ່. ຖະໜົນຜ່ານບ້ານກໍຈະເປັນຖະໜົນຄອນກຣີດເສີມເຫຼັກເນາະ. ອາດຈະມີສຽງເພງແຊກຊ້ອນເຂົ້າມາເດີທຸກຄົນເນາະ ໜ່ວຍໂທລະໂຄ່ງຂອງພະຍາບານເພິ່ນ. ທີ່ເຮົາຍ່າງຜ່ານມາກໍເຫັນຫຼັງຄາບ້ານ ເຮືອນແບບຊົງດັ້ງເດີມ ກໍຍັງຊິມີໃຫ້ເຮົາເຫັນ ເຖິງຊິເປັນໝູ່ບ້ານທີ່ທັນສະໄໝ ໃກ້ຄວາມຈະເລີນເນາະ ຕິດກັບຖະໜົນໃຫຍ່ ກໍຍັງມີບ້ານເຮືອນແບບຊົງເກົ່າໆເດີມໆໃຫ້ເບິ່ງກັນຫຼາຍຫຼັງຢູ່. ດຽວຊິພາທຸກຄົນໄປເບິ່ງກ່ອນ. ນີ້ ເຮືອນຊົງລາວເດີມກໍຍັງມີພໍໃຫ້ເບິ່ງຢູ່ເດ້ທຸກຄົນເດ້. ດຽວໄປເບິ່ງນຳກັນ. ນີ້ທຸກຄົນ ເຮົາກໍມາບ້ານຫຼັງໜຶ່ງເນາະ ເຫັນໄຟໄຕ້ໄວ້ຢູ່ ຫາກບໍ່ມີຄົນຢູ່. ສົງໄສເຂົາເຈົ້າຊິບໍ່ຢູ່ ຫຼືວ່າໄປປັກຫຼັກປັກຖານທາງອື່ນ ແລ້ວປະເຮືອນໄວ້ບໍ່? ມີຄົນຢູ່ຢູ່ນະ ແຕ່ວ່າບໍ່ເຫັນ. ນີ້ປະມານນີ້ທຸກຄົນ ເຮືອນຊົງລາວເດີມ ຢູ່ບ້ານນາບໍ່ເດີ ເມືອງເຊໂປນ ແຂວງສະຫວັນນະເຂດ. ດຽວເຮົາກໍຊິຍ່າງເລາະໄປເລື້ອຍໆກ່ອນ. ເຊິ່ງເປັນເສັ້ນທາງຜ່ານກາງໃຈບ້ານເນາະ ເສັ້ນທາງຄອນກຣີດ ແລ້ວກະຈຸດນີ້ກໍຈະມີລົດບັນທຸກແລ່ນຜ່ານຕະຫຼອດ ເກືອບທຸກ 24 ຊົ່ວໂມງແຫຼະທຸກຄົນເດ້. ເພາະວ່າເປັນເສັ້ນທາງຫຼັກ ກ່ອນຊິເຂົ້າເມືອງວິລະບູລີກໍຕ້ອງຜ່ານຈຸດນີ້ເນາະ ຕ້ອງຜ່ານບ້ານນາບໍ່. ເປັນໝູ່ບ້ານທີ່ໃຫຍ່ ແລ້ວກະມີຄວາມປະສົມປະສານກັບຄວາມຈະເລີນເນາະ ຍຸກໃໝ່. ແຕ່ສິ່ງສຳຄັນກໍຄືເປັນເອກະລັກ ກໍຍັງມີບ້ານແບບລາວເດີມເນາະ ບ້ານຊົງໂບລານ ບວກກັບບ້ານທີ່ທັນສະໄໝເນາະ ຊົງໂມເດີນຫຍັງຕ່າງໆ. ດຽວເຮົາຊິພາທຸກຄົນໄປເບິ່ງບ້ານເຮືອນຊົງລາວເດີມ ຫຼືວ່າບ້ານເຮືອນຊົງຜູ້ໄທເນາະ. ຊິໄປແວະວັດສາກ່ອນເນາະ. ຈຸດນີ້ກໍຊິເປັນປ້າຍເຂົ້າໄປບ້ານສະແກງເນາະ ຖາມຄົນພື້ນທີ່ເພິ່ນ ບ້ານສະແກງເປັນບ້ານຊົນເຜົ່າເນາະ ເພິ່ນເຂົ້າໄປທາງນີ້ ບ້ານສະແກງ ຂ້າງວັດນີ້ ວັດເຂົາເຈົ້າກໍໃຫຍ່ເດ້ທຸກຄົນເອີຍ ສົມເປັນບ້ານໃຫຍ່ຢູ່ດອກ ວັດກໍມີຄວາມສວຍງາມເນາະ. ອາດຊິບໍ່ໄດ້ເລາະໆທົ່ວໆເດີ ແຕ່ກໍເກັບພາບບັນຍາກາດອັນສວຍງາມເນາະ. ໂອ້ ວັດໃຫຍ່ພໍສົມຄວນ. ໂອ້ ຫຼຽວສຸດລູກຫູລູກຕາກ່ອນຊິຮອດສາມແຍກທາງເລກ 9 ທາງຫຼວງເລກ 9 ກໍໄດ້. ໂອ້ ເລາະຂາຍເຄື່ອງເຕັມຈັກກະຍານ ເຕັມມໍເຕີໄຊ. ດຽວເລາະຕໍ່ກ່ອນ. ຕອນນີ້ເຮົາຍ່າງມາຮອດບໍລິເວນວັດແລ້ວທຸກຄົນ ດຽວຊິພາທຸກຄົນໄປຊົມບັນຍາກາດຢູ່ໃນວັດເນາະ ເປັນວັດບ້ານນາບໍ່ ວັດສີຊົມພູໂພໄຊຍະລາມ. ກຳແພງຄັບ ກຳແພງວັດ ຫຼືວ່າປະຕູເຂົ້າວັດ. ດຽວຈະພາທຸກຄົນເຂົ້າໄປເບິ່ງທາງໃນວັດກ່ອນເນາະ ໄປເບິ່ງວັດວາອາຮາມເນາະ. ກົກຕານທຸກຄົນ ອາກາດຍັງຊ່ວງເຢັນໆເດີທຸກຄົນ ຍາມມື້ເຊົ້າເນາະ ຕອນນີ້ກໍ 6 ໂມງກວ່າໆ. ຂໍອະນຸຍາດເດີຄູບາເອີຍ ມືຕົວເອງ ຂໍອະນຸຍາດບາດຄຳເດີ ບາງເທື່ອກໍຊິເຫັນມືແວບໆວັບໆ ເພາະວ່າບໍ່ໄດ້ໃຊ້ໄມ້ເຊລຟີເລີຍ ມືຈັບ. ຕອນນີ້ເຮົາມາຮອດເດີ່ນ ວັດເປັນທີ່ຮຽບຮ້ອຍເນາະ. ໂອ້ ເພິ່ນສ້າງໂຮງທຳໃໝ່ ເຂົາເອີ້ນຫໍແຈ້ງເນາະ ບ້ານເຮົາເນາະ ແຕ່ວ່າທາງພາສາກາງທາງໄທເພິ່ນເອີ້ນຫຍັງວະ? ໂອ້ ວັດວາອາຮາມກວ້າງຂວາງທຸກຄົນ ໃຊ້ສັດທາຫຼາຍນີ້ ແຕ່ວ່າສັດທາເພິ່ນກວ້າງເຕີບໄດ໋ນີ້ ເດີ່ນວັດບັກກວ້າງໜຶ່ງທຸກຄົນເອີຍ. ກໍບໍ່ເຄີຍໄດ້ແວະມາແວະຈັກເທື່ອ ສາທຸເດີເນາະ. ຖ້າມີໄມ້ເຊລຟີກໍຊິເອົາກ້ອງໄປຕັ້ງແລ້ວໄປກາບໄຫວ້ ເອົາ ຂໍຍົກມືສາທຸ ອະນຸໂມທະນານຳເນາະ. ຂໍອະນຸຍາດຄຸນພະ ຄຸນສິນ ຄຸນທຳ ຂໍອະນຸຍາດທັງຄູບາອາຈານເດີເນາະ ຜູ້ຂ້າມາຖ່າຍທຳມື້ນີ້ກໍໄດ້ ກໍບໍ່ມີເຈດຕະນາຫຍັງ ເພື່ອເຜີຍແຜ່ວັດທະນະທຳເນາະ ຄວາມຈະເລີນ ຄວາມພັດທະນາຂອງໝູ່ບ້ານຊຸມຊົນຂອງໝູ່ບ້ານນາບໍ່ ເຮົາກໍບໍ່ເຄີຍເຂົ້າມາຈັກເທື່ອ. ຂໍບັນທຶກພາບເດີ ຂໍອະນຸຍາດທາງເຈົ້າຂອງບ້ານ ຫຼືວ່າເຈົ້າຂອງສະຖານທີ່ເນາະ ໂດຍສະເພາະແມ່ນພະຄຸນເຈົ້າເນາະ ຜູ້ຢູ່ເປັນເຈົ້າອາວາດ ຂໍອະນຸຍາດບາດຄຳເດີ ແຕ່ບໍ່ຮູ້ຈັກເພິ່ນດອກ ເວົ້າໄປເນາະ. ອັນນີ້ອາດຈະເປັນຫໍແຈກເນາະ ຫຼືວ່າສາລາໂຮງທຳເກົ່ານີ້ ຍັງຮັກສາໄວ້ຊົງເດີມໆ. ອັນນີ້ເປັນສາລາຫຼັງໃໝ່ເນາະ. ໂອເຄ ທຸກຄົນ ເຮົາກໍຊິເລາະໆໄປປະມານສ່ຳນີ້ເນາະ ກໍແມ່ນມາເທື່ອໜ້າເທື່ອໃນຈັ່ງຊິຖືຂາກ້ອງມານຳ ແລ້ວຊິໄປຕັ້ງກ້ອງກາບໄຫວ້ພະເນາະ ພຸດທະຮູບຄູ່ບ້ານຄູ່ເມືອງເພິ່ນເນາະ ອາດຊິມີຢູ່ດອກຈຸດໃດຈຸດໜຶ່ງ ກາບໄຫວ້. ໂອເຄ ໂອເຄ ຂໍອະນຸຍາດສະຖານທີ່ເດີ. ເຮົາກໍຊິເລາະພາທຸກຄົນໄປເບິ່ງໄຮໄລທີ່ເຮົາເວົ້າຕໍ່ກ່ອນໜ້ານັ້ນເນາະ ວ່າເຮົາຊິ ອັນນີ້ຄືຫໍຂ່າວ ຫໍຂ່າວກໍຄືເພິ່ນຈະຂຽນໃສ່ບອດເນາະ ມີລາຍການຫຍັງ ຫຼືວ່າເພິ່ນກໍຈະມາຂຽນຢູ່ນີ້ເນາະ ຫໍຂ່າວປະຈຳວັດເນາະ. ໂອ້ ກົກຕານກໍສວຍໆ. ອ້າວ ເຈົ້າຖິ່ນບໍ່ນີ້? ໂອເຄ ທຸກຄົນ ດຽວເຮົາຊິໄປເບິ່ງ ພາທຸກຄົນໄປເບິ່ງເຮືອນຊົງລາວເດີມເນາະ ຈະມີຢູ່ໄຮໄລໂຕນັ້ນ. ດຽວເຮົາຊິຍ່າງໄປເບິ່ງ ພາທຸກຄົນໄປເບິ່ງກ່ອນ. ຕິດຂ້າງກຳແພງວັດກໍຈະມີປ້າຍບົ່ງບອກທາງເຂົ້າຫ້ອງການເພິ່ນເນາະ. ໂອ້ ເທຄອນກຣີດເປັນທີ່ຮຽບຮ້ອຍ. ພື້ນຖານໂຄງລ່າງການພັດທະນາບໍ່ທຳມະດາເດີທຸກຄົນເດີ. ຫ້ອງການບ້ານນາບໍ່ 200 ແມັດ. ນີ້ໄຮໄລທຸກຄົນນີ້ ນີ້ທຸກຄົນ ນີ້ບ້ານເຮືອນແບບຊົງເດີມໆ ຫາດູຍາກເດ້ທຸກຄົນເດ້. ເນີ້ຍ ຄືເຫັນແຕ່ຄາວຍັງນ້ອຍ ແຖວເຂດເຮົາ ເຂດຕິດແມ່ນ້ຳໂຂງກະຊິຫາດູຍາກແລ້ວຊຸມື້ນີ້ເນາະ. ແຕ່ຂຶ້ນມາທາງເຂດເທິງນີ້ກໍຍັງພໍໄດ້ເຫັນເນາະ ເພິ່ນຍັງອະນຸລັກໄວ້ເນາະ. ນີ້ແບບລາວເດີມ ໂອ້ ສວຍງາມທຸກຄົນ. ດຽວໄປຕໍ່ ດຽວມີອີກຫຼາຍຫຼັງ ດຽວຈະພາທຸກຄົນໄປຮັບຊົມຫຼາຍໆຫຼັງນຳກັນ ມີຫຼາຍແບບຫຼາຍຊົງນະ. ເຮົາກໍຊິເລາະໆ ໂອ້ ຍ່າງມາໄກເຕີບແລ້ວທຸກຄົນເອີຍນີ້ ເປັນກິໂລພຸ້ນຈັກນີ້ ບໍ່ຮອດດອກແຫຼະ. ເສັ້ນທາງຄອນກຣີດມຸ່ງໜ້າໄປທາງພຸ້ນກໍຈະອອກໄປສູ່ທາງຫຼວງແຫ່ງຊາດເນາະ ທາງໝາຍເລກ 9 ທີ່ເຮົາທ່ຽວປະຈຳ. ແຕ່ສຳລັບມື້ນີ້ເຮົາກໍຊິມາເກັບພາບບັນຍາກາດໃຫ້ຮັບຊົມນຳກັນແບບເຕັມໆເລີຍເດີທຸກຄົນເດີ. ຫຼັງໜຶ່ງນີ້ກໍງາມນະ ດຽວຊິໄປຂໍອະນຸຍາດເພິ່ນກ່ອນ. ໃສແຫຼະ ເຈົ້າຂອງບ້ານຢູ່ບໍ່ນໍ? ຂໍອະນຸຍາດແດ່ເດີ ໄປໃສແຫຼະນໍ? ລຽກຫາເຈົ້າຂອງບ້ານເພິ່ນກໍບໍ່ເຫັນເນຍທຸກຄົນ. ຈະມີບັນໄດທາງດ້ານທິດຕາເວັນອອກ ແລ້ວກະຖັດໄປກໍຈະມີບັນໄດທາງຝັ່ງນີ້ອີກເນາະ. ໂອ້ ມີຮອດຈານດາວທຽມຮັບສັນຍານຄື້ນວິທະຍຸໂທລະທັດ. ເຫັນແຕ່ໂຕແມວ ແລ້ວຄົນບໍ່ຢູ່ບໍ່ເນາະ? ຢູ່ຢູ່ ແຕ່ວ່າເພິ່ນອາດຊິໄປວຽກຫຼືຈັ່ງໃດ. ອາດຈະເປັນບັນໄດຂຶ້ນທາງຝັ່ງຕາເວັນຕົກ ທາງນັ້ນຈະເປັນຄົວເນາະ ເປັນຄົວ ແລ້ວກໍມີນອກຊານ. ດຽວໄປເບິ່ງໃກ້ໆນຳກັນທຸກຄົນ. ແຕ່ວ່າເພິ່ນເບິ່ງຊົງຄົນຄືຊິບໍ່ຢູ່ນະ. ເຈົ້າຂອງບ້ານບໍ່ຢູ່ບໍ່ນໍ? ຂໍອະນຸຍາດເດີ ໄປທາງໃດບໍ່ລະ? ເນີ້ຍ ໃຕ້ຖຸນກໍໄດ້ ປະມານນີ້ທຸກຄົນ. ສ່ວນຫຼາຍຈະບໍ່ມີຄົນຢູ່ ຫຼືວ່າເຂົາເຈົ້າໄປທາງໃດວະ? ໂອເຄ ສຽງໂທລະໂຄ່ງຂອງໜ່ວຍອັນໂຄສະນາ ຫຼືວ່າໜ່ວຍຫ້ອງການບ້ານເພິ່ນເນາະ ອາດຈະມີປະກາດຂ່າວສານຍາມມື້ເຊົ້າໃຫ້ປະຊາຊົນ ພໍ່ແມ່ປະຊາຊົນ ມີຂ່າວມີຫຍັງເພິ່ນກໍປະກາດທາງປາກເລີເນາະ ທາງໜ່ວຍໂທລະໂຄ່ງ. ໂອເຄທຸກຄົນ ດຽວໄປຕໍ່. ໃສສຸກແລ້ວບໍ່? ຍຳເບິ່ງດູ. ແດງແລ້ວ. ໂອ້ຍ ໝູກວ່າ ມື້ເຢັນມື້ຢ່າງ ໝົກໜ່ວຍຂາມ ທຸກຄົນແວ່ມາບໍ່ໄດ້ເຫັນເຂົາເຈົ້າໝົກໜ່ວຍຂາມ. ຂ້ອຍເລາະຖ່າຍບ້ານນາບໍ່ ຂ້ອຍຖ່າຍລົງຊ່ອງຢູທູບ. ສຸກແລ້ວບໍ່ນາງນີ້? ສຸກແລ້ວເນາະ. ໂອ້ ໝົກໜ່ວຍຂາມພີ່ນ້ອງ ຍາມມື້ເຊົ້າຜິງແດດ ເອີຍ ຜິງແດດບໍ່ ຜິງໄຟ. ລອງຫຍ້ຳກ່ອນນະ ແຂ້ວຊິດີຈົ້າ. ໂອເຄ ໂອ້ ຍ່າງມາເຄິ່ງທາງແລ້ວທຸກຄົນ ດຽວຊິໄປຖ່າຍເອົາບ້ານ ບ້ານຊົງລາວເດີມ ບ້ານງາມໆກ່ອນ. ເຂົາເອີ້ນຊົງຫຍັງແຫຼະ ຊົງຜູ້ໄທບໍ່? ໂອເຄ ກໍຊິຮອດຈຸດນີ້. ໂອ້ ສອງສາມຫຼັງຮຽງກັນເລີຍ. ຖ່າຍສ່ຳນີ້ ຂໍອະນຸຍາດເດີ ເຈົ້າຂອງບ້ານເຈົ້າຂອງເຮືອນຢູ່ໃສເບິດແລ້ວເນາະ. ເສຍແຕ່ບໍ່ແມ່ນມຸງແປ້ນເນາະ ເປັນມຸງອັນກະເບື້ອງ. ບ້ານຫຼັງນີ້ກໍງາມແລ້ວກໍນະ ເປັນເອກະລັກໂດຍສະເພາະນະ. ລູກຕິ່ງກໍຈະເປັນໄມ້ສີ່ຫຼ່ຽມ ໄມ້ 2x4 ຫຼືຫຍັງຈັກຢ່າງ. ບັນໄດຝັ່ງນີ້ເນາະ. ຂໍອະນຸຍາດເດີ ເຈົ້າຂອງບ້ານຢູ່ບໍ່ນໍ? ມາຖ່າຍທຳເອົາບ້ານເຮືອນຊົງລາວເດີມ ໃຫ້ FC ໄດ້ຮັບຊົມນຳກັນ. ເພິ່ນສະບຽງອາຫານເພິ່ນພຸ້ນ. ຊີ້ນຫຍັງນໍເພິ່ນຕາກນະ. ເລາະໄປເລື້ອຍທຸກຄົນເດ້ ເລາະຈົນກວ່າຊິຮອດ ເຫັນເຈົ້າຂອງບ້ານ ເລາະສຸດຊອຍພຸ້ນລະ. ອັນນີ້ຄືເລົ້າເຂົ້ານະທຸກຄົນເນາະ ຫຼືວ່າສາງເກັບເຂົ້າ. ເລົ້າເຂົ້າ ຊົງຄ້າຍໆກັນກັບຫຼັງນັ້ນ ຊົງຄ້າຍໆກັນ. ເອີ ທຸກຄົນ ເລາະຮອດສຸດຊອຍແລ້ວ ດຽວຍ່າງກັບແລ້ວ ຍ່າງມາໄກເຕີບແລ້ວ. ເລົ້າເຂົ້າໃຫຍ່. ໂອ້ຍ ມັນຍັງໄດ້ຫຍ້ຳໃນຂາມ ແຂ້ວຍັງດີ ຍັງຫຍ້ຳໃນຂາມໄດ້. ໂອເຄທຸກຄົນ ດຽວເຮົາກະຂໍອະນຸຍາດຍ່າງກັບກ່ອນເດີ ເກັບພາບບັນຍາກາດສ່ຳນີ້ກ່ອນເນາະ ເພາະວ່າເຮົາກໍຍ່າງມາໄກເຕີບແລ້ວ. ບ້ານເຮືອນເຂົາເຈົ້າ ເປັນເອກະລັກ ກໍງາມອີກແບບໜຶ່ງເດ້ທຸກຄົນ. ເປັນຂີ້ຕະໄພເພິ່ນ ຫຼືວ່າເຮືອນຄົວບ້ານເຮົາເອີ້ນ. ຂໍອະນຸຍາດເດີ ເຈົ້າຂອງບ້ານເດີ ງາມແຮງທຸກຄົນ ປະມານນີ້ເນາະ. ເອົາ ໄອກ້ອງມາຫາໜ້າເຈົ້າຂອງກ່ອນບາດນີ້ ຍ່າງມາໄກເຕີບແລ້ວ ຍ່າງກັບເດີທຸກຄົນເດີ. ໂອເຄ ສວຍງາມຫຼາຍ ຍ່າງກັບແລ້ວເດີ. ພຸ້ນ ໂອ້ ຍ່າງມາແຕ່ພຸ້ນ ແລ້ວກໍຍ່າງກັບແລ້ວ. ກັບກ່ອນບາດນີ້. ໂອ້ຍ ຮ້ານຜູ້ສາວບໍ່ບາດນີ້. ໂອເຄທຸກຄົນ ມາຮອດນີ້ເຮົາກະເລາະມາໄດ້ເກືອບເຄິ່ງພຸ້ນແຫຼະ ຍັງ ໂອ້ ຕ້ອງອອກໄປພຸ້ນອີກ ຍັງບໍ່ຮອດເທື່ອທຸກຄົນເອີຍ. ແຕ່ວ່າເຮົາກໍຕ້ອງຂໍກັບກ່ອນບາດນີ້ ຍ່າງມາໄກເຕີບແລ້ວ. ເອີ ຍ່າງມາຮອດຈຸດເກົ່າແລ້ວ ຜ່ານວັດ ຍ່າງກັບແລ້ວບາດນີ້. ດຽວມີໂອກາດໜ້າຈັ່ງຊິເກັບພາບບັນຍາກາດອີກໝູ່ບ້ານຕໍ່ໄປ ກະຝາກ FC ທ່ານຜູ້ຊົມຕິດຕາມຄລິບຕໍ່ໄປເນາະ. ມາຮອດນີ້ຄລິບ ສຳລັບຄລິບເຂດບ້ານນາບໍ່ ມື້ນີ້ເຮົາກໍຊິຂໍລາພາຈາກລົງພຽງເທົ່ານີ້ກ່ອນ ພົບກັນໃໝ່ເດີທຸກຄົນເດີ. ສຳລັບມາຮອດນີ້ກະ ບ່າວລອນ Channel ຂໍລາພາຈາກ ຂໍຈົບຄລິບລົງພຽງເທົ່ານີ້ກ່ອນເດີ. ໂອເຄ ບາຍບາຍ ບາຍບາຍ.